ເອົາ ສະບາຍດີພີ່ນ້ອງເນາະ ພົບກັບບ່າວບິດເຂີຍຊຽງຂວາງຄືເກົ່າເດີ. ມື້ນີ້ລາຍການອາຫານການກິນຕອນຍາມແລງກໍມີນົກແອ່ນຕຸ້ງ ນີ້ ມື້ນີ້ເອົານົກແອ່ນຕຸ້ງມາເອາະ ແສງເພັດສວຍງາມເລີຍເນາະ ປະມານ 10 ປາຍໂຕເລີຍ. ປົກກະຕິເຮົາກໍຈືນກິນເນາະ ແຕ່ມື້ນີ້ຊິເອາະກິນ. ອັນນີ້ຊິສຸກແລ້ວ ຊິໃສ່ນ້ຳຫຼາຍໆ ໃຫ້ມັນແຫ້ງສ່ຳນີ້. ບາດນີ້ຊິໃສ່ຜັກເນາະ ຜັກຫຍັງກໍໄດ້ທີ່ເຮົາມີເນາະ ເກັບຕາມສວນ ຕາມອັນນັ້ນ ແຄມທອກແຄມທາງມາໃສ່ກໍໄດ້ເນາະ. ໃສ່ນີ້ເລີຍ ມັນສຸກແລ້ວເດ້ ເອົາຜັກໃສ່ ລໍຖ້າຜັກສຸກ ນ້ຳແຫ້ງໜ້ອຍໜຶ່ງກໍເອົາອອກເນາະ. ນີ້ແຫຼະ ອາຫານບ້ານນາ ເຄີຍກິນບໍ່ພີ່ນ້ອງເອີຍເນາະ? ແຊບສຸດໆ ຂອງແທ້ເລີຍນີ້. ປະກ່ອນ. ໂອ້ ນ້ຳແຫ້ງແລ້ວເນາະ ຜັກສຸກລະ ຜັກແຖວໃສ່ ໜ້າຈະເປັນຜັກນີ້ ໜ້າຈະເປັນຜັກໝາກອັນນັ້ນ ໝາກຊູ ສຸກລະ ນ້ຳແຫ້ງລະ ຄົມອຳລຳອີ່ນີ້ ຄົມອຳລຳ ມັນແຫ້ງໜ້ອຍໜຶ່ງ. ໂອ້ ໂຕໃຫຍ່ເດ້ໂຕນີ້ ບໍ່ແມ່ນຂອງຫວຽດເດ້ ນີ້ຂອງລາວເດ້ ແອ່ນຕຸ້ງຂອງລາວ ເອົາມາແຕ່ຊຽງຂວາງ ເຂົາເຈົ້າໄປເອົາ ແລ້ວກໍຂໍນຳເຂົາເຈົ້າ ຂໍຊື້ນຳເຂົາເຈົ້າ. ໂຕໃຫຍ່ ບໍ່ຄືນົກແອ່ນຕຸ້ງຫວຽດໂຕນ້ອຍ ອັນນີ້ໂຕໃຫຍ່. ຫຼັງຈາກແລ້ວ ສຸກແລ້ວກໍເນາະ ສຸດທ້າຍກໍຜັກອີ່ຕູ່ເນາະ ກໍເລີຍຫອມໆ ຫອມໆ ປ້າ ສຸດຍອດເລີຍ ຂອງແທ້ເລີຍນີ້. ຍັງເຫຼືອ ຍັງຊິຈືນ ເອົາໄວ້ຈືນອີກ. ຫອມສຸກ ສວຍງາມ ສີສັນສວຍງາມ ເອົາໄວ້ກິນ ກິນກັບເຂົ້າໜຽວ ຄັກສຸດພີ່ນ້ອງເອີຍ. ອາຫານການກິນບ້ານນາ ບ້ານນອກບ້ານນາເຮົາ ຄົນໃນເມືອງເຂົາເຈົ້າຄືຊິບໍ່ມັກເນາະ ເຮົາບ້ານນອກບ້ານນາກິນຊີ້ແຫຼະເນາະ. ໂອເຄ.